ສະບາຍດີເນາະ, ມື້ນີ້ຖືວ່າມາພົບກັບ IT Today ອີກເນາະ. ມື້ນີ້ເນາະ IT Today ຈະມາແນະນຳກ່ຽວກັບການ Active Windows 10 ຫຼືວ່າການ Crack Windows 10 ເນາະ. ວ່າຂັ້ນຕອນເນາະ ກະມີຢູ່ສອງສາມຂັ້ນຕອນເນາະ. ຂັ້ນຕອນທີໜຶ່ງລະແມ່ນໃຫ້ເຮົາຕິດຕັ້ງໂປຣແກຣມ Active KMS ແລ້ວຫຼັງຈາກນັ້ນກໍເປີດໂປຣແກຣມ Active ມັນຂຶ້ນມາເນາະ, ໂປຣແກຣມ Active KMS ຂຶ້ນມາ ແລ້ວກໍກົດໃສ່ເນາະ ໂປຣແກຣມມັນ ຖືວ່າໃຫ້ມັນແລ່ນ. ຫຼັງຈາກແລ່ນເນາະ Active Windows 10 ສຳເລັດເນາະ ແລ້ວກໍທ້ວງຢູ່ໜ້າຈໍວ່າຊິໃຫ້ຫາຍໄປເນາະ. ແລ້ວມັນທ້ວງແນວໃດເນາະ ເຮົາມາເບິ່ງນຳກັນເນາະ. ຄືຄອມພິວເຕີເຄື່ອງນີ້ເນາະ ມັນຈະມີທ້ວງຢູ່ທາງມຸມແຈເນາະ, ເຮົາຈະເຫັນວ່າ Active Windows 10 ເນາະ Active Windows ເນາະ ຫຼືວ່າເຮົາຈະເຂົ້າໄປກວດຢູ່ໃນ My Computer ເນາະ ແລ້ວກະຄລິກຂວາ ແລ້ວກະເຂົ້າ Property ເນາະ ແລ້ວເຮົາຈະເຫັນຢູ່ດ້ານລຸ່ມເນາະ Windows ຫຼືວ່າ Active Windows ຢູ່ນີ້. ແລ້ວຂັ້ນຕອນການ Active ແນວໃດນັ້ນ ເຮົາມາເຮັດໄປພ້ອມກັນເລີຍເນາະ. ກ່ອນອື່ນໃຫ້ເຮົາຕິດຕັ້ງໂປຣແກຣມເນາະ Active Windows 10 ເນາະ KMS ຂຶ້ນມາເນາະ, ເພາະວ່າຢູ່ນີ້ເຮົາຈະກັອບໂປຣແກຣມມາປະໄວ້ເນາະ. ກ່ອນອື່ນໃຫ້ເຮົາຕິດຕັ້ງ, ຕິດຕັ້ງແມ່ນໃຫ້ເຮົາເປີດໂປຣແກຣມນີ້ຂຶ້ນມາເນາະ ຫຼືວ່າໄປກັອບເອົາລະຫັດເນາະ ລະຫັດ ກັອບປີ້ເອົາລະຫັດ ແລ້ວກະກົດໃສ່ໂປຣແກຣມ. ແລ້ວຫຼັງຈາກນັ້ນເນາະ ມັນໃຫ້ເຮົາໃສ່ລະຫັດເນາະ, ເຮົາກະເປສວາງລະຫັດໃສ່ ແລ້ວກະກົດໂອເຄ. ຫຼັງຈາກນັ້ນໃຫ້ລໍຖ້າເນາະ ວ່າຕ້ອງການຕິດຕັ້ງບໍ່ ກົດ Yes ເນາະ ກົດ Yes ແລ້ວກະສືບຕໍ່ຕິດຕັ້ງ ກົດ Next ແລ້ວກະເລືອກຕົວເທິງເນາະ ແລ້ວກົດ Next ແລ້ວກົດ Next ອີກ ກົດ Next ເນາະ. ຫຼັງຈາກນັ້ນໂປຣແກຣມຈະແລ່ນຕິດຕັ້ງເນາະ ພາຍໃນຄອມພິວເຕີຂອງເຮົາເອງເນາະ. ລໍຖ້າບຶດໜຶ່ງໃຫ້ມັນຮອດ Finish ເນາະ ຈຶ່ງຈະສຳເລັດໃນການຕິດຕັ້ງໂປຣແກຣມ Crack Windows. ສະເພາະໂປຣແກຣມຕົວນີ້ເນາະ ນອກຈາກ Crack Windows ແລ້ວ ຍັງສາມາດ Active ຫຼືວ່າ Crack ກ່ຽວກັບ Office ເນາະ ຈະເປັນ Office 2010, Office 2013 ແລະ Office 2016 ເນາະ. ຖ້າວ່າບັນດາທ່ານສົນໃຈເນາະ ກ່ຽວກັບການ Active ຫຼືວ່າ Crack Windows ນອກຈາກ Windows 10 ແລ້ວ ຍັງມີ Word ເນາະ Office ແລ້ວຈະພະຍາຍາມເຮັດອີກຄລິບໜ້າເນາະ ໃນການ Crack Office ຫັ້ນ. ຖືວ່າຂັ້ນຕອນການຕິດຕັ້ງສຳເລັດເນາະ, ຫຼັງຈາກນັ້ນກໍໃຫ້ເຮົາເປີດໂປຣແກຣມຂຶ້ນມາເນາະ, ເປີດໂປຣແກຣມ KMS ຂຶ້ນມາ ເຂົ້າ Start ເນາະ. ຫຼັງຈາກນັ້ນໃຫ້ເຂົ້າໂປຣແກຣມ KMS ເນາະ. ຈະມີສຽງຂຶ້ນເນາະ, ຈະມີສຽງເນາະ. ຫຼັງຈາກໂປຣແກຣມຖືວ່າຂຶ້ນມານີ້ແລ້ວເນາະ, ມັນຈະມີຮູບ Windows ຢູ່ນີ້ເນາະ. ຖ້າວ່າມີ Office ມັນຈະມີ Office ຢູ່ຂ້າງໆນີ້ເນາະ, ເປັນ Word 2010 ຂຶ້ນມາ 2010, 2013, 2016 ກໍສາມາດ Active ຫຼືວ່າ Crack ໄດ້ເນາະ. ຫຼັງຈາກນັ້ນໃຫ້ເຮົາກົດໃສ່ປຸ່ມສີແດງນີ້ ປຶບ Program complete. ເນາະ. ຫຼັງຈາກນັ້ນໃຫ້ລໍຖ້າແປັບໜຶ່ງເນາະ, ຖືວ່າມັນແລ່ນສຳເລັດ. ແລ້ວເຮົາຈະມາສັງເກດເບິ່ງຢູ່ມຸມແຈນີ້ ກໍຖືວ່າບໍ່ເຫັນແລ້ວເນາະ, Windows Active ເນາະ, Active Windows ຫຼືວ່າເຂົ້າມາຄລິກຂວາຢູ່ໃນນີ້ເນາະ, ຢູ່ໃນນີ້ມັນຈະທ້ວງວ່າມີເນາະ Change Policy ແລ້ວເນາະ, ຖືວ່າບໍ່ໄດ້ໃຫ້ເຮົາ Active ອີກແລ້ວເນາະ. ອັນນີ້ຖືວ່າຂັ້ນຕອນການ Active ຫຼືວ່າ Crack Windows ເນາະ ໂດຍນຳໃຊ້ໂປຣແກຣມ Active KMS ເນາະ. ກໍຂໍຂອບອົກຂອບໃຈເນາະ ນຳຜູ້ທີ່ຕິດຕາມເນາະ, ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ກ່ຽວກັບທີມງານ IT Today ຂອງພວກເຮົາເນາະ ໄດ້ເຮັດຄລິບອັນໃໝ່ໆ ແລ້ວກໍໜ້າສົນໃຈກ່ຽວກັບບັນຫາຄອມພິວເຕີຕໍ່ໄປ. ຂໍຂອບໃຈ.